ຊິລາມອີກແລ້ວນີ້ ນ້ຳໝົດສອງຄັນແລ້ວ ດັບເພີງກຳລັງຊິລາມອີກແລ້ວ. ໄຟໄໝ້ຕະຫຼາດ ແຖວຕະຫຼາດປາກຊັນ. ແຖວຮ້ານຈີນ ແຖວຊິຮອດຂົວເດ້. ເສົາໄຟກະຊັອດ. ໄປແລ້ວ ມັນຍັງເປີດໄດ້ຢູ່ ນ້ຳເລີຍເດ້ ໄຟຊັອດໄປເລີຍເດ້. ຢູ່ໜ້າຕະຫຼາດປາກຊັນເດີ ລາມໄປລາມໄປເລີຍ. ບໍ່ມີສຽງລົດດັບເພີງ ເຫັນຄັນດຽວ. ນີ້ລົດຄັນດຽວ. ເອົ້າ ລົດດັບເພີງຄັນດຽວຫັ້ນ. ຢ້ານມັນໄປຮອດພຸ້ນແລ້ວບໍ່? ຮອດໄດ້ນີ້ມັນ ເຂົາໄປສີດລັດໄວ້ຫັ້ນ. ລັດມັນກໍບໍ່ຢູ່ແລ້ວ ລັດນີ້ນະ ຈະໄດ້ມັນ ເສົາໄຟກໍຊັອດແຕກຕຸ້ມຕາມຕຸ້ມຕາມຢູ່ເມື່ອກີ້. ໂອ້ ມັນໄໝ້ຈັກຮ້ານອັນນີ້ ຫຼືຮ້ານອັນແຕ່ງລົດ ຄົນອອກໄດ້ແລ້ວຫວາ? ບໍ່ແນ່ໃຈຄືກັນ ໜ້າຈະໄໝ້ຢາງລົດຫັ້ນນະ. ໄໝ້ຢາງລົດ. ບໍ່ເຊົາເລີຍ ລຸກບັກແຮງ. ຢາງລົດນ້ຳມັນນະ ລະວັງມັນແຕກເດີ ຢູ່ໄກເດີຈຸເອີຍ ມັນມີອັນແຕກເດ້ຫັ້ນ. ມັນແຕກແລ້ວ ເມື່ອຍແຕກຕຸ້ມຕາມຕຸ້ມຕາມ. ແຮງໃດ ແຕກແຮງໃດ. ລົດດັບເພີງມີຄັນດຽວ ລົດດັບເພີງສີດຢູ່ແຈເສົາໄຟພຸ້ນ ດັບເພີງ. ນ້ຳມັນນັ້ນເຄື່ອງຫັ້ນນະ. ເຂດຕີນ້ອຍຫັ້ນແມ່ນເນາະ ເຂດຕີນ້ອຍ. ບໍ່ ແມ່ນບໍ່ດີ ເຂດຮ້ານຕີນ້ອຍຫັ້ນ ແຖວນັ້ນເນາະ. ເດ້ ຮ້ານຕີນ້ອຍ. ທາງຂ້າງເລີຍເນາະ. ປ້າຍແດງເດ້. ທາງຂ້າງ. ແມັກຊິກ. ຮ້ານຕີນ້ອຍຍັງໃກ້ຊິຮອດແລ້ວ ຮ້ານຕີນ້ອຍ. ຍັງບໍ່ຮອດ ຍັງຄາ. ລົດດັບເພີງສີດບັງໄວ້ຢູ່ ສີດບັງຮ້ານຕີນ້ອຍໄວ້ຢູ່ ແຖວໜ້າຕະຫຼາດ. ອັນນີ້ເຂົາຈູງລົດອອກທັນຊິວ່າ. ໂອ້ ໜ້າຕະຫຼາດປາກຊັນເດີ. ຕົວດຽວເນາະ. ແມ່ນ. ຢ້ານແຕ່ມັນແຕກແຮງເນາະ. ແມ່ ລົດຄັນດຽວ. ໂອ້ ຈົນສັ່ນ. ຊິວ່າແຖວເທິງພຸ້ນເດ້ຫະ ແຖວເທິງພຸ້ນເດ້ ເບິ່ງທຳອິດຫະ. ອໍ ຮັລໂຫຼ ຮັລໂຫຼ ລາຍງານສົດ. ເອົາບໍ່ທັນແລ້ວໂຈ. ບໍ່ທັນແລ້ວ ມີແຕ່ເຂົາສີດບັງ ບໍ່ໃຫ້ລັດໄປອັນນັ້ນຊື່ນະ ບໍ່ໃຫ້ລາມໄປທາງຮ້ານຕີນ້ອຍ. ຢາງຕີລົດອີກເນາະ. ໄມ້ຢາງນະ ໂຕນີ້ ຮ້ານໂຕນີ້ໄມ້ຢາງ ໄໝ້ແຕ່ດົນບໍ່ເຊົາປານນີ້. ໂອ້ຍ ລົດດັບເພີງບໍ່ໄດ້. ລົດດັບເພີງກໍມີແຕ່ຄັນດຽວນີ້. ມີຄັນດຽວຕິ? ຈັກແລ້ວ ເຫັນແຕ່ຄັນດຽວແຕ່ມາ. ເຈົ້າຂອງຮ້ານໄປໃສ ຢູ່ເປັນຢູ່ໃນຫວາ? ຈັ່ງວ່າເລີຍ. ບໍ່ເຊົາອີກເທື່ອ ໄໝ້ແຕ່ດົນ. ຢູ່ໜ້າຕະຫຼາດປາກຊັນເດີ. ຊັອດເໝືອນເສົານີ້ ເສົານີ້ຊັອດແຕກຕຸ້ມຕາມຕຸ້ມຕາມຢູ່. ເຂົາຕັດໄຟມາລະ. ໂອ້ ລາວມຸມມາເລີຍ. ລົດດັບເພີງມີຄັນດຽວ ລົດດັບເພີງ. ເລີ່ມຄ່ອຍລົງລະ ແຕ່ວ່າມີແຕ່ບ່ອນດຽວ ໄຟບໍ່ຄ່ອຍລົງເລີຍ ໄຟໄໝ້ຢາງລົດ. ລົດຈອດຕັດທາງເຂົາບໍ່ວະ? ເບິ່ງລົດກັນເດີ. ຂ້າງໆຮ້ານຕີນ້ອຍ ຮ້ານຕີນ້ອຍຢູ່ນີ້ ແລ້ວກະຕໍ່ຂ້າງໆຮ້ານຕີນ້ອຍເລີຍ. ຮ້ານຕີນ້ອຍຍັງບໍ່ເປັນຫຍັງ ຂ້າງໆກັນ ມີລົດດັບເພີງສີດນ້ຳລັດໄວ້ເລີຍ. ໄຟເຂດເສັ້ນຫຼັກນີ້ດັບໝົດເລີຍ. ຖັງແກັດລະເບີດ ເຊົາແລ້ວຖັງແກັດ ຕອນມາຫັ້ນຖັງແກັດລະເບີດ. ລົດດັບເພີງມາສອງຄັນແລ້ວ ດັບຄົນລະແຈ ດັບເພີງສອງຄັນ. ໄຟບໍ່ອັນນັ້ນເຊົາເລີຍ ຮ້ານອາປິກ ໄຟບໍ່ດັບເລີຍ. ດັບເພີງກຳລັງດັບຢູ່ແຈນັ້ນ ດັບເພີງ. ດັບເພີງ ເຫຼືອຄັນດຽວ ດັບເພີງ. ເພາະວ່າລົດຖັງໝົດນ້ຳແລ້ວ. ຮ້ານຕີນ້ອຍບໍ່ທັນຮອດເດີ ຮ້ານຕີນ້ອຍຢູ່ນີ້ ຮ້ານຕີນ້ອຍ. ແຕ່ວ່າເມື່ອກີ້ດັບເພີງມາສີດລັດໄວ້ນີ້ລະ. ຍັງແຕ່ຮ້ານຈີນນີ້ ໄຟບໍ່ດັບ ຮ້ານອາປິງນີ້. ຮ້ານຂາຍລົດຈັກ ແລ້ວກະຮ້ານອາປິງ. ຄົນເຕັມເລີຍ. ທ່ານຜູ້ຊົມ ໄໝ້ຢູ່ທາງໜ້າຕະຫຼາດເສັ້ນເລກທີ 13 ເລີຍ. ນີ້ລົດດັບເພີງເນາະ. ກີ້ມີຄັນດຽວດັບເພີງ ຫາກໍມາເພີ່ມນະ. ແມ່ນ ບໍ່ໄດ້ໃຊ້ງານແລ້ວກໍເພປາດເດ້. ມັນມີຢາງ ຢາງ ຢາງ ຂາຍຢາງຕິບໍ? ຢາງໃຫຍ່ເນາະ ຢາງຕິດລົດ. ໄໝ້ແຕ່ດົນແລ້ວນະຕົວນີ້. ແມ່ນ ບໍ່ເຊົາຈັກເທື່ອເລີຍ ຈົນໄໝ້ໝົດພຸ້ນລະ. ວ່ານ້ຳມັນເຄື່ອງພ້ອມບໍ? ບໍ່ຂາຍນ້ຳມັນເຄື່ອງພ້ອມບໍ? ແມ່ນ ໃຄແຕ່ອັນນັ້ນລົ້ມລົງມາລະວັງ. ເມື່ອກີ້ຮ້ານນັ້ນແຕກຕຸ້ມຕາມຕຸ້ມຕາມຢູ່ ໜ້າຈະຖັງນ້ຳ ຈັກ ໜ້າຈະແມ່ນໝໍ້ໄຟແຫຼະ ແລ້ວມີຕົນແຕກແຮງ ໜ້າຈະຖັງແກັສ. ສີດນ້ຳໃສ່ແຮງໆຂຶ້ນບັດນີ້. ຂອງອັນນີ້ສີດນ້ຳໃສ່ມັນແຮງຂຶ້ນ. ຮະ? ຂອງສີດນ້ຳໃສ່ມັນແຮງຂຶ້ນ. ກະໄດ້ໄຟລຸກເພື່ອຂຶ້ນ. ເຂົາເອົາຮ້ານນີ້ກ່ອນຕິ. ແມ່ນ ມັນສີດລັດໄວ້ເລີຍ ມັນຊິລາມໄປຮ້ານຕີນ້ອຍ. ເມື່ອກີ້ດັບເພີງມາຈີ້ໃສ່ຕົວນີ້ເລີຍ ສີດໃສ່ເສົາໄຟ ໄຟຊັອດ. ໂອ້ ຄືວ່າເຂົ້າໄປໄກແລ້ວ. ຈີນແຮງແລ່ນເຂົ້າໄປໃນເລີຍ ຊ່ວງໜຶ່ງຫັ້ນ ແບບມັນສະຕິບໍ່ຢູ່ກັບເນື້ອກັບໂຕແລ້ວ. ມີເມຍມັນຜູ້ດຽວຕິ. ໜ້າຈະແມ່ນ. ເຂົ້າໄປຍາກເນາະ. ເຮັດຫຍັງບໍ່ໄດ້ແລ້ວເຂົ້າໄປ. ຫຼານວ່າຢູ່ໃນ ມັນວ່າຢູ່ໃນ. ຈັງຫວະ. ມັນເປັນຢາງໂຈ ມັນເປັນຢາງໂຈ ກອງຢາງນະ. ໄໝ້ຕັ້ງແຕ່ມາພຸ້ນນະ. ກອງນີ້ລົງແລ້ວກໍແລ້ວ. ໝົດກອງນີ້ກໍຄືຊິຈົບແລ້ວນະ. ຢາງ ຢາງລົດໃຫຍ່ເນາະ. ໄຟຟ້າລັດວົງຈອນ. ນ້ຳໝົດວະ ດັບເພີງກັນ. ໄຟໄໝ້ກະແລັດ ກະແລັດ ພວກໄມ້ກະແລັດ ພວກນ້ຳມັນເຄື່ອງ. ເນຍ ນ້ຳມັນເຄື່ອງເຕັມເລີຍແຫຼະ. ນ້ຳມັນເຄື່ອງ ຢາງລົດ ມີແຕ່ແນວຄັກໆ. ຢາງລົດແລ້ວມັນນະ. ໄຟດັບຈຶ່ງປິດໄລ. ໂອ້ຍ ຕາຍແທ້ ໄໝ້ແຂນລະ. ຄັນໄໝ້ ຮ້ອນ ຄັນໄໝ້ອາຫານນີ້ຫຍຸ້ງເລີຍ. ແມ່ນ ລາມແບບຊິບຫາຍເລີຍຄັນລາມ. ຢູ່ໃກ້ຫຼາຍບໍ່ໄດ້ ຮ້ອນ. ໄກເກີນ ບໍ່ຮ້ອນຫວາ? ເຮົາຢູ່ພີ້ຍັງຮ້ອນ. ບໍ່ ໂຕໄຄ ແຕ່ວ່າມັນແບບກັນສາດມັນລົງມາບັງຫັ້ນນະ. ນັກຂ່າວອະ. ຜູ້ດຽວ ນັກຂ່າວເນາະ. ລາຍງານສົດຈາກໂຈໂມບາຍ. ໄປໂດດ ນັກຂ່າວໂຟກັສບໍ່ໄດ້. ກຳລັງຊິລາມຕໍ່ ດັບເພີງບໍ່ ນ້ຳໝົດລະ ດັບເພີງ. ໂຟກັສບໍ່ໄດ້ ບໍ່ຜ່ານຄົນ. ລົດດັບເພີງກໍນານມາ ເຕີມນ້ຳບໍ່ທັນເຕັມຫວາ ຊິລາມອີກແລ້ວນີ້. ນ້ຳໝົດສອງຄັນແລ້ວ ດັບເພີງກຳລັງຊິລາມອີກແລ້ວ. ລົດຊິບໍ່ຕຳກູຊະບໍ່ສູ. ເດ້ ຮ້ານຕີນ້ອຍ ຮ້ານຕີນ້ອຍຍັງຢູ່ທີ່ ຮ້ານຕີນ້ອຍ. ດັບເພີງກໍນ້ຳໝົດຊ້ຳ ດັບເພີງນີ້. ງລຸກແຮງລະ. ໂອ້ ຂາຍຂົນເຄື່ອງວະ. ຕາຍ ຕາຍ ລົດນ້ຳແລ້ວ ເປັນອັນນີ້ລົດນ້ຳ. ນ້ຳໝົດເດ້ ສອງຄັນໝົດ ໝົດ ໝົດພ້ອມກັນ. ເຂົາກຳລັງຂົນເຄື່ອງ. ບໍ່ມີໃຜເປັນຫຍັງເດີ ໜ້າຈະອອກໄດ້ໝົດ. ຮ້ານຈີນ ໜ້າຈະແມ່ນຮ້ານຈີນໝົດ. ຮ້ານຂາຍຢາງລົດໃຫຍ່ນະ ຮ້ານອາປິງ. ຄົນຂົນເຄື່ອງຫຼາຍແລ້ວ ຄົນຂົນເຄື່ອງຊ່ວຍເຂົາຫຼາຍແລ້ວເດີ. ແມ່ນຮອດ 20 30 ພຸ້ນບໍ່ ຂົນເຄື່ອງ. ຂ້ອຍຢູ່ໄກຢູ່ເດີ ແຕ່ວ່າຄົນໃກ້ໆຫັ້ນຫຼາຍຢູ່ ແຕ່ຂ້ອຍຢູ່ໄກຢູ່ເດີ ຢູ່ຄົນລະເບື້ອງ. ຄົນຝັ່ງນັ້ນເຂົ້າໃກ້ພຸ້ນລະ ເຕັມ. ຊິດັບແລ້ວບໍ່ນີ້? ເພີແບັງຢູ່ລົດ ລົດຈອດຢູ່ແຈທຸກຄົນ. ຄົນໜ້າຈະອອກມາໝົດແລ້ວຄົນ. ລົດກະຫຼັ່ງມາຢູ່ ລົດກະ. ມັນລ່າມບໍ່ໄດ້ເດີ ເພາະວ່າດັບເພີງສີດໄວ້ບ່ອນນີ້ເລີຍນີ້. ດັບເພີງສີດຢູ່ບ່ອນນີ້ນີ້ ເຂົາສີດຢູ່ນີ້ແຫຼະ ບໍ່ໃຫ້ລາມຕໍ່. ສ່ວນຮ້ານນັ້ນກະຊິໄດ້ປະມັນລະ ເພາະວ່າສີດໄປມັນກໍບໍ່ດັບຮ້ານ ມັນໄໝ້ຢາງລົດຈົນໄໝ້ໝົດພຸ້ນລະ ຈຶ່ງຊິເຊົາ. ມີແຕ່ຕອນນີ້ເພິ່ນມີແຕ່ສີດແຕ່ບ່ອນນີ້ ນີ້ ບ່ອນນີ້ເລີຍນີ້. ເບິ່ງຄົນເຂົ້າຫັ້ນ ເຂົ້າໄປໄດ້ຈັ່ງໃດ ປາກົດຮ້ອນ ເອົາປາແຫ້ງໄປໃກ້ສຸກເລີຍຫັ້ນນະ. ຂ້ອຍຢືນຢູ່ນີ້ຍັງຮ້ອນ. ເຂົາບໍ່ຟັງແລ້ວ ຕຳຫຼວດສັ່ງອອກແລ້ວ ເຂົາກໍບໍ່ອອກ ຫຍັບເຂົ້າໄປເລື້ອຍໆ ຕຳຫຼວດກໍບໍ່ຫຼາຍ ຕຳຫຼວດກໍຄຸມບໍ່ຢູ່. ຕຳຫຼວດກໍເດ້ ຕຳຫຼວດກໍ ເພິ່ນກໍຊ່ວຍ ແຕ່ວ່າມັນບໍ່ຢູ່. ຢູ່ຫັ້ນກໍມີຕຳຫຼວດຫຼາຍຢູ່ ບໍ່ມີໃຜຟັງເພິ່ນເລີຍ. ຊຸດດຳຫຍັງກໍມານີ້ ຊຸດດຳກໍ ເພິ່ນກໍຊ່ວຍແຫຼະ ແຕ່ວ່ານີ້ຊຸດດຳກໍມີຫຍັງນີ້ ແຕ່ວ່າເພິ່ນກໍຊ່ວຍໄດ້ສ່ຳນີ້ລະ ບອກບໍ່ມີໃຜຟັງຫຍັງລະ. ປານບຸນ. ແລ້ວລົດເມບັງ. ດັບເພີງມາແລ້ວ. ບໍ່ແມ່ນໂຮງງານເດີ ຮ້ານຂາຍຢາງ ຂາຍຢາງລົດ ລົດໃຫຍ່ ຂາຍຮ້ານ ໜ້າຈະຈອດຢາງ ຊິມີນ້ຳມັນເຄື່ອງຢາງລົດ ມັນເລີຍບໍ່ດັບຈັກເທື່ອ. ຄົນຍັງຫຼາຍຄືເກົ່າ ຄົນເບື້ອງນີ້ຫຼາຍ ຈົນຮອດພຸ້ນຄົນ ຄົນປານບຸນ. ຝັ່ງນີ້ກໍຕັ້ງແຕ່ນີ້ຈົນຮອດພຸ້ນ ຝັ່ງນີ້ກໍຈົນຮອດລົດພຸ້ນລະ. ຄົນຫຼາຍກວ່າເກົ່າບັດນີ້ ໃກ້ເຂົ້າ ໃກ້ເຂົ້າແລ້ວ. ຂອງແທ້ ຜູ້ໃດຢູ່ໃກ້ໆ ໃກ້ເກີນ. ຢາກວ່າຢູ່ແລ້ວ ລົດດັບເພີງມາສີດໃສ່ຄົນເບິ່ງນີ້. ເດ້ ໃກ້ຊິດັບແລ້ວເດ້ບັດນີ້ ຍັງແຕ່ແຖວທາງໜ້ານີ້. ຜູ້ໃດເບິ່ງໃກ້ໆ ມື້ອື່ນເບິ່ງໂລດ ໜ້າຜາກເຫຼື້ອມໝົດ ລອກໝົດເລີຍໜ້າຜາກ ຜູ້ໃດເຂົ້າໃກ້ຫັ້ນ ໜ້າຜາກຄິ້ວນີ້ໄປເບິດລະ. ໄຟໄໝ້ລົດບໍ່ໄດ້ຕຳເດີ. ແຕ່ວ່າຈັກໜ້ອຍລົດຊິຕຳຄົນນີ້ ບັກມືດ. ພີງກະໄປເຕີມນ້ຳບໍ່ທັນມາ ຫາຍຈ້ອຍແລ້ວດັບເພີງ ນ້ຳບໍ່ທັນເຕັມລົດ. ອ້າວ ຫຍັບເຂົ້າໄປ ຫຍັບເຂົ້າໄປ. ໄໝ້ຢູ່ໜ້າຕະຫຼາດປາກຊັນ. ຕະຫຼາດປາກຊັນລະຢູ່ນີ້ ຫຍັບໄປຫັ້ນຕະຫຼາດປາກຊັນ ທາງໜ້າ ແລ້ວກະຫຍັບມາໜ້ອຍໜຶ່ງ ນີ້ ໃກ້ໆກັນນີ້. ປິດໄລກ່ອນ ແບັດໝົດແລ້ວ ປິດໄລກ່ອນເດີ ເພິ່ນດັບໄດ້ລະ ບໍ່ລາມລະ ມັນຊິດັບລະ ມີແຕ່ເຝົ້າໃຫ້ຢາງໄໝ້ໜ້ອຍດຽວ.